ພາກ 7 ວ່າດ້ວຍການມອບສົ່ງທະຫານ ແລະ ພະນັກງານຝ່າຍພົນລະເຮືອນທີ່ຖືກຈັບ ແລະ ຖືກກັກຂັງໃນປາງສົງຄາມ, ວ່າດ້ວຍການຊອກຫາຂ່າວຄາວກ່ຽວກັບຜູ້ທີ່ຖືກສູນຫາຍໄປໃນສົງຄາມ. ມາດຕາ 18 ປະຕິບັດຕາມມາດຕາ 5 ຂອງສັນຍາ. ຂໍ້ ກ ການມອບສົ່ງຜູ້ຄົນທັງໝົດ ບໍ່ວ່າສັນຊາດໃດທີ່ຖືກຈັບ ແລະ ຖືກຄຸມຂັງ ຍ້ອນໄດ້ຮ່ວມມືກັບຝ່າຍກົງກັນຂ້າມໃນປາງສົງຄາມນັ້ນ ຈະໄດ້ດຳເນີນໄປເປັນສາມງວດ ແລະ ໃຫ້ແລ້ວພ້ອມກັນກັບການຖອນກອງທະຫານ ແລະ ພະນັກງານທະຫານຂອງປະເທດນອກອອກຈາກລາວ. ຂໍ້ ຂ ສຳລັບການມອບສົ່ງ ແລະ ແຕ່ລະງວດນັ້ນ ແຕ່ລະຝ່າຍຈະຕ້ອງແຈ້ງຈຳນວນຄົນທີ່ຈະມອບສົ່ງ, ພາກສ່ວນ ບ່ອນມອບສົ່ງ ແລະ ບ່ອນເວລາມອບສົ່ງໃຫ້ຄະນະປະສົມສູນກາງເພື່ອປະຕິບັດສັນຍາຮູ້ລ່ວງໜ້າ 48 ຊົ່ວໂມງ. ພາຍໃນ 15 ວັນ ຫາ 30 ວັນ ນັບຕັ້ງແຕ່ມື້ເຊັນສັນຍາ ອະນຸສັນຍາສະບັບນີ້ເປັນຕົ້ນໄປ, ແຕ່ລະຝ່າຍຕ້ອງແຈ້ງຈຳນວນຜູ້ຖືກຈັບ ແລະ ຜູ້ຖືກຄຸມຂັງໃຫ້ຄະນະປະສົມສູນກາງເພື່ອປະຕິບັດສັນຍາ ໂດຍບັນທຶກໃຫ້ແຈ້ງກ່ຽວກັບສັນຊາດ, ເປັນທະຫານ ຫຼືວ່າເປັນພະນັກງານພົນລະເຮືອນ, ພ້ອມທັງບັນຊີລາຍຊື່ຜູ້ຖືກຈັບ ແລະ ເສຍຊີວິດໄປແລ້ວໃນເວລາຖືກຄຸມຂັງ. ຂໍ້ ງ ຫຼັງຈາກການມອບສົ່ງດັ່ງກ່າວໄດ້ສຳເລັດລົງແລ້ວ, ແຕ່ລະຝ່າຍຕ້ອງແຈ້ງຂ່າວກ່ຽວກັບພວກທີ່ສູນຫາຍໄປໃນປາງສົງຄາມ, ບໍ່ວ່າສັນຊາດໃດ, ຊຶ່ງແຕ່ລະຝ່າຍສາມາດເກັບກຳໄດ້ ໃຫ້ຄະນະປະສົມສູນກາງເພື່ອປະຕິບັດສັນຍາໄວເທົ່າໃດຍິ່ງດີເທົ່ານັ້ນ. ຂໍ້ ຈ ການມອບສົ່ງຜູ້ທີ່ຖືກຈັບ ແລະ ຖືກກັກຂັງໃນປາງສົງຄາມ ແລະ ການຮວບຮວມເອົາຂ່າວທີ່ແຕ່ລະຝ່າຍຈະສົ່ງມາໃຫ້ ກ່ຽວກັບບຸກຄົນທີ່ສູນຫາຍໃນປາງສົງຄາມນັ້ນ ແມ່ນໜ້າທີ່ຂອງຄະນະປະສົມສູນກາງເພື່ອປະຕິບັດສັນຍາ. ເມື່ອທັງສອງຝ່າຍໃນຄະນະປະສົມສູນກາງເພື່ອປະຕິບັດສັນຍາເຫັນວ່າ ຕ້ອງການຈະຂໍໃຫ້ຄະນະກຳມະການສາກົນຊ່ວຍເຫຼືອ ຮ່ວມມືກໍໄດ້.